ບາຍດີ, ໃນຄລິບວິດີໂອນີ້ ຂ້າພະເຈົ້າຈະມາເວົ້າເຖິງນາຍົກລັດຖະມົນຕີຂອງ ສປປ ລາວ ແຕ່ປີ 1975 ຈົນເຖິງປັດຈຸບັນ ຈະມີໃຜແດ່, ເຮົາໄປເບິ່ງນຳກັນເລີຍ. ຜູ້ທີໜຶ່ງແມ່ນທ່ານ ໄກສອນ ພົມວິຫານ ເປັນນາຍົກລັດຖະມົນຕີແຕ່ປີ 1975 ຈົນເຖິງປີ 1991. ຜູ້ທີສອງແມ່ນທ່ານ ຄຳໄຕ ສີພັນດອນ ເປັນນາຍົກລັດຖະມົນຕີແຕ່ປີ 1991 ຈົນເຖິງປີ 1998. ຜູ້ທີສາມແມ່ນທ່ານ ສີສະຫວາດ ແກ້ວບຸນພັນ ເປັນນາຍົກແຕ່ປີ 1998 ເຖິງປີ 2001. ຜູ້ທີສີ່ແມ່ນທ່ານ ບຸນຍັງ ວໍລະຈິດ ເປັນນາຍົກແຕ່ປີ 2001 ຈົນເຖິງປີ 2006. ຜູ້ທີຫ້າແມ່ນທ່ານ ບົວສອນ ບຸບຜາວັນ ເປັນນາຍົກລັດຖະມົນຕີແຕ່ປີ 2006 ຈົນເຖິງປີ 2010. ຜູ້ທີຫົກແມ່ນທ່ານ ທອງສິງ ທຳມະວົງ ເປັນນາຍົກແຕ່ປີ 2010 ຈົນເຖິງປີ 2016. ຜູ້ທີເຈັດແມ່ນທ່ານ ທອງລຸນ ສີສຸລິດ ເປັນນາຍົກແຕ່ປີ 2016 ຈົນເຖິງປີ 2021. ຜູ້ທີແປດແມ່ນທ່ານ ພັນຄຳ ວິພາວັນ ເປັນນາຍົກແຕ່ປີ 2021 ຈົນເຖິງປີ 2022 ແລະ ຜູ້ປັດຈຸບັນແມ່ນທ່ານ ສອນໄຊ ສີພັນດອນ ເປັນນາຍົກແຕ່ປີ 2022 ຈົນເຖິງປັດຈຸບັນເນາະ. ອັນນັ້ນແມ່ນລາຍຊື່ນາຍົກລັດຖະມົນຕີຂອງ ສປປ ລາວເນາະ. ຖ້າທ່ານມັກຄລິບວິດີໂອນີ້ ກໍຂໍໃຫ້ກົດໄລ, ກົດແຊ, ກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນໃຫ້ແດ່ເນາະ. ຂໍຈົບວິດີໂອນີ້ພຽງເທົ່ານີ້.